ເອງກໍເປັນຄົນໜຶ່ງທີ່ມີບັນຫາໃນເລື່ອງຊີວິດ, ໃນເລື່ອງຄວາມຮັກ, ໂດຍ ໃນເລື່ອງການສູນເສຍເງິນຄຳທີ່ຖືກຕົ້ມ ຖືກໂກງໄປ. ໃຊ່ເລີຍ. ໂດຍ ກິນບໍ່ໄດ້ ນອນບໍ່ຫຼັບ ຄູເສັງ. ຂະໜາດນັ້ນເລີຍ. ແມ່ນ ເວົ້າແລ້ວນ້ຳຕາຊິອອກອີກແລ້ວ ເວົ້າເລື່ອງແບບ ໂດຍ ແບບກິນບໍ່ໄດ້ ນອນບໍ່ຫຼັບ ຮູ້ສຶກວ່າແບບຕົວເອງຄືມາທຸກແທ້ ເປັນຫຍັງຄືອົກຫັກຊ້ຳແລ້ວຊ້ຳອີກ ເປັນຫຍັງຄືບໍ່ສົມຫວັງໃນເລື່ອງຄວາມຮັກ ໃນເລື່ອງທຸລະກິດກໍເປັນຫຍັງຄົນຈຶ່ງມາໂກງເອົາເງິນເຮົາໄປ ເຮົາມີສ່ຳນີ້ກໍເອົາຂອງເຮົາໄປ. ເຂົ້າໃຈເລີຍ. ແມ່ນ ກໍເລີຍວ່າແບບນອນບໍ່ໄດ້ ກິນບໍ່ໄດ້ ແລ້ວກໍຫາວິທີທາງທີ່ຈະເຮັດຈັ່ງໃດໃຫ້ຕົວເອງນອນໄດ້ ເພາະຮູ້ ດາເຂົ້າໃຈຢູ່ວ່າພະລັງງານຂອງຄົນເຮົານະ ຄັນເຮົານອນບໍ່ດີ ທຸກຢ່າງພັງເບິດເລີຍ. ຖ້າຢາກປ່ຽນ mindset ແລະ ສ້າງອະນາຄົດໃໝ່, ຮຽນຮູ້ການເປັນຜູ້ນຳ ແລະ ພັດທະນາຕົນເອງ, ມາພົບກັບທ່ານ ຫັດສະຫວັນ ເຮມະນີ ຄູເສັງ ເປັນນັກທຸລະກິດດ້ານການສຶກສາຂອງລາວ, ຜູ້ມີຄວາມຝັນພັດທະນາເດັກລຸ້ນໃໝ່. ຫຼັງຈາກຮຽນ ແລະ ເຮັດວຽກດ້ານໄອທີໃນຕ່າງປະເທດ, ທ່ານໄດ້ກັບມາສ້າງ ລາວສັງຟັນ Education Group. ທ່ານຍັງແບ່ງປັນຄວາມຮູ້ຜ່ານການສຳມະນາ ແລະ ເຊື່ອໃນການຮຽນຮູ້ຕະຫຼອດຊີວິດ. Life DNA Podcast ຄືລາຍການທີ່ຈະມາຖອດລະຫັດຂອງແຂກຮັບເຊີນ, ແນວຄິດ, ຊີວິດ ແລະ ວິທີການຮັກສາສຸຂະພາບ, ນັ້ນກໍຄືການຍົກລະດັບສຸຂະພາບຂອງເຮົາໃຫ້ດີຂຶ້ນນັ້ນເອງ. ແລະ ມື້ນີ້ເອງ ເຮົາກໍໄດ້ຮັບກຽດແຂກຮັບເຊີນທີ່ເປັນທັງ CEO ແລະ ເປັນຜູ້ພັດທະນາເດັກທີ່ຈະເປັນອະນາຄົດຂອງຊາດ, ນັ້ນກໍຄືການສຶກສາແນວໜ້າຂອງປະເທດລາວເຮົາ. ແລະ ມື້ນີ້ກໍເປັນຄລິບທີ່ໂຮສຕື່ນເຕັ້ນທີ່ສຸດເລີຍ, ເພາະວ່າບໍ່ມີສະຄຣິບ, ບໍ່ມີຄຳຖາມທີ່ຕ້ອງສົ່ງໃຫ້ເພິ່ນ, ເພິ່ນບອກວ່າໃຫ້ on stage ເລີຍເນາະ, ມີຄຳຖາມຫຍັງສາມາດຖາມກັບໄປໂຍນໄປໂຍນມາກັບໂຮສໄດ້, ຊຶ່ງເຮັດໃຫ້ໂຮສມື້ນີ້ຕື່ນເຕັ້ນຫຼາຍເນາະ. ແລະ ທີນີ້ເຮົາກໍຈະມາພົບກັບເພິ່ນເລີຍເນາະ. ສະບາຍດີຄູເສັງ. ໂດຍ ສະບາຍດີນ້ອງດາ. ໂດຍ ສະບາຍດີ ສະບາຍດີຜູ້ຊົມທຸກໆທ່ານ. ໂດຍ ໂດຍ ຂອບໃຈຄູເສັງຫຼາຍໆເດີ ທີ່ເສຍສະຫຼະເວລາມາແບ່ງປັນໃນມື້ນີ້ເນາະ. ມື້ນີ້ເອງເຮົາຈະບໍ່ໄດ້ມາຖາມພຽງແຕ່ເລື່ອງວຽກງານເທົ່ານັ້ນ ຄືດັ່ງທີ່ເກີ່ນໄປ, ລວມເຖິງສຸຂະພາບ ແລະ ການທີ່ເຮົາໄດ້ເຫັນຄູເສັງມາເປັນເວລາ 10 ປາຍກວ່າປີ ແລະ ເຫັນການສຶກສາຂອງຄູເສັງເຕີບໃຫຍ່ຂະຫຍາຍໂຕຫຼາຍ ຈົນຕອນນີ້ດາຍັງນຳບໍ່ທັນເລີຍ. ຢາກໃຫ້ຄູເສັງແນະນຳໃຫ້ດາຟັງ ຫຼືວ່າທ່ານຜູ້ຊົມຮູ້ຈັກອີກໜ້ອຍໜຶ່ງໄດ້ບໍ່ວ່າ ຕອນນີ້ຄູເສັງຢູ່ໃນຈຸດໃດຂອງການສຶກສາແລ້ວ? ໂອເຄ ໂດຍ ຂອບໃຈຫຼາຍໆນ້ອງດາ. ໂດຍ ຂອບໃຈຫຼາຍໆທຸກໆທ່ານ. ໂດຍ ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວນຳໄປໃຊ້ໄດ້ຈິງ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ທັນກັບຍຸກ ທັນກັບສະໄໝ ແລະ ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວຕ້ອງມ່ວນຊື່ນ ແລະ ສະໜຸກສະໜານທີ່ສຸດ. ຂ້າພະເຈົ້າ ຫັດສະຫວັນ ແຮມມະນີ ຄູເສັງ ຜູ້ອຳນວຍການບໍລິສັດກຸ່ມການສຶກສາລາວສ້າງຝັນຈຳກັດ. ພວກເຮົາບໍ່ແມ່ນໂຮງຮຽນສອນເພີ່ມກ່ຽວກັບເຮັດທຸລະກິດການສຶກສາ, ແຕ່ວ່າພວກເຮົາແມ່ນການພັດທະນາເດັກນ້ອຍໃຫ້ກາຍເປັນຜູ້ນຳ ແລະ ກາຍເປັນຜູ້ປະກອບການໃນອະນາຄົດ. ເຊິ່ງວ່າພວກເຮົາມີຫຼາຍໆແບຣນການສຶກສາຂອງເຮົາ, ໂດຍສະເພາະຈະເປັນ Master Franchise ທີ່ເອົາມາແຕ່ຕ່າງປະເທດ. ຍົກຕົວຢ່າງ ຂ້າພະເຈົ້າເປັນຜູ້ກໍ່ຕັ້ງ ຊິຈິດະ ລາໂອສ ໂດຍ ສະຖາບັນພັດທະນາສະໝອງເດັກ ຫຼືວ່າປັດຈຸບັນທຸລະກິດທີ່ຂ້າພະເຈົ້າກຳລັງດຳເນີນຢູ່ກໍຄື ໂຮງຮຽນອິຊະມິ ລາໂອສ ພັດທະນາເດັກໃຫ້ເກັ່ງຄະນິດສາດ ຫຼືວ່າໂຮງຮຽນພິງກູ English ລາໂອສ ຝຶກໃຫ້ເດັກໃນການເກັ່ງໃນການເວົ້າພາສາອັງກິດ ຫຼືວ່າ Algorithmic ລາໂອສ ຝຶກໃຫ້ເດັກໃນການເກັ່ງ AI ແລະ ຂຽນໂຄດດິງ. ພ້ອມດຽວກັນນີ້ກໍຍັງມີໂຮງຮຽນ LBA ໂຮງຮຽນພັດທະນາເດັກນ້ອຍໃຫ້ເກັ່ງໃນການເວົ້າວ່າ ກ້າເວົ້າ ກ້າວ່າ ກ້າສະແດງອອກ, ພັດທະນາຄວາມເປັນຜູ້ນຳ ແລະ ຄວາມເປັນຜູ້ປະກອບການ ແລະ ຍັງມີອີກຫຼາຍໆແບຣນ ກໍຄືພາເດັກນ້ອຍໄປຊັມເມີຢູ່ຕ່າງປະເທດ ແລະ ພາເດັກນ້ອຍໄປຮຽນຕໍ່ຢູ່ມະຫາວິທະຍາໄລຕ່າງໆ. ໂດຍ ປັດຈຸບັນຂ້າພະເຈົ້າກຳລັງຢືນຢູ່ຈຸດທີ່ວ່າເຮັດການສຶກສາມາໄດ້ເປັນໄລຍະເວລາ 10 ປີ. ໂດຍ ເຊິ່ງວ່າຂ້າພະເຈົ້າອາດຈະຖາມນ້ອງດາຄືນເນາະ, ອາດຈະວ່າມີແຂກມາຫຼາຍໆທ່ານທີ່ວ່າບໍ່ໄດ້ຖາມວ່າ ນ້ອງດາແມ່ນໃຜກັນແທ້ເນາະ, ຢາກໃຫ້ນ້ອງດາແນະນຳຕົວເອງກັບຄືນອ້າຍເສັງແດ່ບໍ່? ໂດຍ ເພື່ອເປັນທາງການອີກເທື່ອໜຶ່ງ ໂດຍ ເພື່ອໃຫ້ລາຍການຂອງເຮົາມັນມ່ວນ ມັນມີສີສັນ. ໂດຍ ເຊີນເລີຍນ້ອງດາ. ໂດຍ ອໍ ສຳລັບດາເອງວ່າ ຖ້າໃຫ້ຄຳນິຍາມຕົວເອງເນາະ ໂອ້ ໂອເຄ ເປັນຄຳຖາມທີ່ແບບບໍ່ເຄີຍຕັ້ງແບບທີ່ຈະມາຕອບກ່ອນໜ້ານີ້ເນາະ, ບໍ່ຄິດວ່າຊິມີແຂກຮັບເຊີນຈະຖາມກັບມາ. ໂອເຄ ຄັນຊັ້ນດາກໍຂໍຕອບປະມານວ່າ ສຳລັບດາເອງເນາະ ທີ່ເປັນ DNA ຂອງດາເນາະ ກໍຄືສາມຢ່າງສຳລັບດາເນາະ. ອັນດັບແລກກໍຄືວ່າຄິດດີ ເວົ້າດີ ທຳດີ ແລ້ວກະຄິດດີ. ວ້າວ ໂດຍ ເວົ້າດີ ທຳດີ ແລ້ວກະ ຄິດດີ ຄິດດີ ໂດຍ ກໍຄືວ່າເປັນອົງປະກອບຂອງຄຳວ່າ good ເນາະ ກໍຄື G ອັນດັບແລກ. ໂດຍ ສ່ວນ L ແມ່ນ ໂດຍ learning learning ໂດຍ ລັກກີ້ ລັກກີ້ ແລ້ວກໍເລີຟ. ວ້າວ ອັນນີ້ ໂດຍ G ແລ້ວກໍ L ເນາະ. ໂດຍ ເພາະວ່າດາເອງເປັນຄົນທີໜຶ່ງທີ່ເຊື່ອວ່າຕົວເອງເປັນຄົນໂຊກດີຕະຫຼອດເວລາ ເຖິງແມ່ນຊິມີເລື່ອງລາວອີ່ຫຍັງທີ່ບໍ່ດີເຂົ້າມາກໍຕາມ ເປັນຄົນທີ່ລັກກີ້ເກີລຕະຫຼອດເວລາ ໃຫ້ສາຍາຕົວເອງເລີຍອັນນີ້. ວ້າວ ປະທັບໃຈຫຼາຍ. ໂດຍ ລະ G ອັນທີສາມ ກໍຄືວ່າດາຄິດວ່າຕົວເອງເປັນຄົນທີ່ເປັນຜູ້ເກັດ ກໍຄືເປັນທັງຜູ້ເອົາ. ໂດຍ ກໍຄືວ່າເປັນດັ່ງຟອງນ້ຳ ວ້າວ ທີ່ເຮົາສາມາດໄປຊຶມຊັບເອົາ ວ້າວ ບຸກຄົນໃດທີ່ ວ້າວ ມີແນວຄິດດີໆ ໂດຍ ບຸກຄົນໃດທີ່ປະສົບຜົນສຳເລັດ ວ້າວ ແລ້ວມີໄອເດຍດີໆ ແນວຄິດດີໆ ຄືຈັ່ງຄູເສັງນີ້ແຫຼະ ດາກໍ ໂດຍ ຊຶມຊັບເອົາ ໂດຍ ເພື່ອມາພັດທະນາຕົວເອງ ວ້າວ ເນາະ. ອັນທີສອງກໍຄືໂກຣ ກໍຄືເຕີບໃຫຍ່ ໂດຍ ໂກຣ ເຕີບໃຫຍ່. ອັນທີສາມກໍຄືວ່າກິຟ ເປັນຜູ້ໃຫ້. ວ້າວ ມະຫັດສະຈັນຫຼາຍ. ໂດຍ ແລ້ວນ້ອງດາຊ່ວຍຫຍໍ້ທຸລະກິດທີ່ນ້ອງດາກຳລັງເຮັດຢູ່ໃຫ້ຜູ້ຊົມທາງບ້ານໄດ້ຮູ້ແດ່ໄດ້ບໍ່ເນາະ? ເພາະວ່າທີ່ຜ່ານມານ້ອງດາເປັນຜູ້ເນາະ ໂດຍ ສຳພາດຜູ້ອື່ນ ອາດຈະບໍ່ໄດ້ແນະນຳທຸລະກິດໃຫ້ທາງຜູ້ຊົມໄດ້ຮູ້ແດ່. ໂດຍ ສຳລັບທຸລະກິດຂອງດາແມ່ນກ່ຽວກັບສຸຂະພາບ ວ້າວ ແລະ ສຸຂະພາບ ຄວາມງາມ ແລະ ຄວາມງາມ. ໂດຍ ສຸຂະພາບອັນດັບແລກກໍຄືວ່າດາຈະໃຫ້ທາງດ້ານຮ່າງກາຍ ກໍຄືວ່າເລື່ອງພິລາທິສ ພິລາທິສ ເອີຍ ໂຍຄະເອີຍ ໂຍຄະ ໂດຍ ລະສ່ວນ ລະກະທາງອອນເຊັນພ້ອມ. ວ້າວ ແມ່ນ ມະຫັດສະຈັນຫຼາຍ. ແມ່ນ ແຕ່ສຳລັບອອນເຊັນກໍໄດ້ທາງດ້ານຈິດໃຈໄປພ້ອມ. ວ້າວ ໂດຍ ຮູ້ສຶກປະທັບໃຈຫຼາຍເນາະ. ໂດຍ ທີ່ນ້ອງດາຖາມອ້າຍຄືນມາກໍໄດ້ເນາະ. ແມ່ນ ທີນີ້ ເພື່ອໃຫ້ບົດສົນທະນາມີຄວາມໝາຍ. ດາກໍຢາກຖາມຄູເສັງກັບໄປເນາະ ໃນຖານະທີ່ຄູເສັງເຮັດຫຼາກຫຼາຍການສຶກສາ ແລ້ວ ໂດຍ ຄູເສັງບໍລິຫານເວລາແນວໃດໃນການທີ່ໃຫ້ຕົວເອງຮັກສາສຸຂະພາບ? ຊຶ່ງດາ ໂດຍ ເຫັນຄູເສັງ ບໍ່ວ່າຈະເປັນ ໂດຍ ການແຊ່ອອນເຊັນເອີຍ ຫຼືວ່າລົງໄອສ໌ບາດ ໂດຍ ດາເຫັນຄູເສັງໃຫ້ຄວາມສຳຄັນໃນເລື່ອງນີ້ ວ້າວ ດາກໍເລີຍຢາກໃຫ້ຄູເສັງຊ່ວຍແບ່ງປັນ. ວ້າວ ຂອບໃຈຫຼາຍໆສຳລັບຄຳຖາມ ໂດຍ ກ່ຽວກັບການບໍລິຫານເວລາເນາະ. ໂດຍ ການບໍລິຫານເວລານີ້ເປັນສິ່ງທີ່ດີຫຼາຍ ແຕ່ສຳລັບຄູເສັງເອງແລ້ວເນາະ ຄູເສັງຊິບອກເຄັດລັບການບໍລິຫານເວລາ. ການບໍລິຫານເວລາ ທຸກໆຄົນມີ 24 ຊົ່ວໂມງເທົ່າກັນ ຫຼືວ່າ 1440 ນາທີ ມື້ໜຶ່ງຊິມີ 1440 ນາທີ. ໂດຍ ເວລາຫັ້ນມັນເຄື່ອນໄປຕະຫຼອດ 24 ຊົ່ວໂມງ ຫຼືວ່າ 1440 ນາທີຫັ້ນ ໂດຍ ເຮົາບໍ່ສາມາດໄປຄວບຄຸມມັນໄດ້ ທຸກໆຄົນມີເທົ່າກັນ. ໂດຍ ແຕ່ວ່າສິ່ງທີ່ເຮົາບໍລິຫານເວລາໄດ້ ໃຫ້ມັນມີປະສິດທິຜົນສູງນັ້ນ ມັນມີຢູ່ສອງຢ່າງ. ອັນທີໜຶ່ງກໍຄືການບໍລິຫານພະລັງງານຂອງເຮົາ energy ໝາຍຄວາມວ່າທຸກໆມື້ ຖ້າເຮົາມີຊີວິດຊີວາ ມີພະລັງງານທີ່ດີ ມີພະລັງງານບວກເນາະ ແລະ ຮ່າງກາຍແຂງແຮງ ຈິດໃຈແຈ່ມໃສ ຈິດວິນຍານໝັ້ນຄົງແລ້ວ ເຮົາຈະເຮັດໃຫ້ເວລາຂອງເຮົານັ້ນໜ້ອຍລົງ. ໝາຍຄວາມວ່າເຮັດໜ້ອຍໄດ້ຫຼາຍ ເຮັດໜ້ອຍແຕ່ມີປະສິດທິຜົນສູງນັ້ນເອງ. ອັນທີສອງກໍຄືເພີ່ມສັກກະຍະພາບຂອງເຮົາ. ເວລາໃດທີ່ເຮົາມີສັກກະຍະພາບ ຄວາມສາມາດເນາະ ໂດຍ ໂດດເດັ່ນ ແລະ ມີຄວາມສາມາດຫຼາກຫຼາຍ ແລະ ກໍເປັນມືອາຊີບແລ້ວ ເຮົາຈະເຮັດສິ່ງນັ້ນໄດ້ດີ. ຄວາມໝາຍຊິມີຢູ່ສອງຢ່າງ ແນ່ນອນເນາະ ອັນທີໜຶ່ງກໍຄືການພັດທະນາຫຍັງ? ພະລັງງານຂອງເຮົາ. ພະລັງງານຂອງເຮົາ ໝາຍຄວາມວ່າ ເຮົາຕ້ອງເຂົ້ານອນໃຫ້ມັນດີ ນອນດີ ນອນຫຼັບເລິກ ຫຼັບຢ່າງມີຄຸນນະພາບ. ໂດຍ ແນ່ນອນ ອັນທີສອງຂອງເຮົາ ເຮົາຕ້ອງຕື່ນແຕ່ເຊົ້າ ຕື່ນແຕ່ເຊົ້າ ເຮົາຕ້ອງເຮັດແບບຄ້າຍໆ CEO CEO ຜູ້ວ່າທີ່ສາມາດສ້າງບໍລິສັດທີ່ມີຍອດຂາຍຫຼາຍກວ່າ 7,000 ລ້ານຫຼຽນຕໍ່ປີຫັ້ນ ໂດຍທີ່ວ່າເອົາບໍລິສັດເຂົ້າຕະຫຼາດ S&P 500 ຢູ່ປະເທດສະຫະລັດອາເມລິການັ້ນ ເຂົາເຈົ້າແມ່ນເຮັດຄືກັນ ກໍຄືເຂົາເຈົ້າຕື່ນແຕ່ເຊົ້າແລ້ວມາພັດທະນາຕົວເອງ ບໍ່ວ່າຈະເປັນການນັ່ງສະມາທິ ໂດຍ ການອ່ານປຶ້ມ ການແຊ່ນ້ຳກ້ອນ ຫຼືວ່າການຂຽນເນາະ ຄຳຂອບໃຈໃຫ້ແກ່ຕົວເອງ ຫຼືວ່າການວາງກົນລະຍຸດ. ອັນນີ້ກໍຄືການບໍລິຫານພະລັງງານ. ແຕ່ແນ່ນອນ CEO ທຸກໆຄົນຈະໃຊ້ເວລາຕອນເຊົ້າໃນການພັດທະນາສັກກະຍະພາບ ພັດທະນາຄວາມສາມາດຂອງຕົວເອງ ໂດຍການຮຽນຮູ້ສິ່ງໃໝ່ໆໄປຕະຫຼອດເວລາ. ນີ້ກໍຄືສອງຢ່າງໃນການບໍລິຫານເວລາຂອງຄູເສັງ. ແລະ ນ້ອງດາເດ ລອງແບ່ງປັນໃຫ້ກັບທຸກໆທ່ານຟັງແດ່. ນ້ອງດາເນາະ ເປັນທັງພັນລະຍາທີ່ດີ ເປັນທັງແມ່ທີ່ດີເນາະ ເປັນທັງລູກອີກ ແລ້ວກໍເປັນທັງ CEO ອີກເນາະ ໂດຍ ແລ້ວກໍທີ່ສຳຄັນຄືນ້ອງດາສາມາດຮັກສາຄວາມເປັ່ງປະກາຍ ຄວາມງົດງາມ ຮູ້ສຶກວ່າແບບມີສະເໜ່ເນາະ. ນ້ອງດາ ໂດຍ ບໍລິຫານເວລາ ບໍລິຫານພະລັງງານແນວໃດ ລອງແບ່ງປັນໃຫ້ກັບທ່ານຜູ້ຊົມທາງບ້ານ ໃຫ້ອ້າຍເສັງຮູ້ແດ່ ໂດຍ ອ້າຍເສັງຈະດີໃຈທີ່ສຸດ. ໂດຍ ຂອບໃຈຄູເສັງສຳລັບຄຳຖາມນີ້ເລີຍເນາະ. ຊຶ່ງດາເອງກໍບໍ່ຄ່ອຍຕ່າງກັບຄູເສັງປານໃດ ໂດຍ ເພາະວ່າດາເອງກໍເປັນຄົນທີ່ເຂົ້າໃຈເລື່ອງພະລັງງານແລ້ວ ກໍຈະພະຍາຍາມຮັກສາພະລັງງານພາຍໃນຂອງຕົວເອງ. ໂດຍ ອັນດັບແລກກໍຄືດາກໍພະຍາຍາມນັ່ງສະມາທິ. ນັ່ງສະມາທິ. ໂດຍ ຄັນບໍ່ກ່ອນນອນກໍແມ່ນຫຼັງຕື່ນນອນໜ້ອຍໜຶ່ງ. ປະທັບໃຈ. ໂດຍ ເພື່ອເຮົາໄດ້ຢູ່ກັບຕົວເອງ ໃຫ້ເຮົາມີສະຕິ ແລ້ວກໍຝຶກສະມາທິ. ໂດຍ ແລ້ວກະອັນດັບສອງມາ ດາເອງກະ ບໍລິຫານເວລາ ຄືຄູເສັງເວົ້າຫັ້ນແຫຼະ. ທຸກຄົນມີ 24 ຊົ່ວໂມງເທົ່າກັນໝົດ ແຕ່ວ່າເຮົາຈະໃຫ້ຄວາມສຳຄັນກັບສິ່ງໃດຫຼາຍກ່ອນ. ສຳຄັນເນາະ priority ເນາະ. ແມ່ນ ການຈັດບຸລິມະສິດ. ແມ່ນ ນັ້ນກໍຄືດາໃຫ້ຄວາມສຳຄັນໃນເລື່ອງການກິນ ແລະ ການອອກກຳລັງກາຍຫຼາຍ. ການກິນ ແລະ ການອອກກຳລັງກາຍ. ໂດຍ ແລະ ການນອນແທ້ ຮູ້ຢູ່ແລ້ວວ່າຂາດບໍ່ໄດ້. ໂດຍ ເພາະພະລັງງານຂອງຄົນເຮົາເນາະ ມັນກໍມີຫຼາກຫຼາຍເນາະ. ໂດຍ ມາຈາກຫຼາຍທາງ ບໍ່ວ່າຈະເປັນການກິນ ການນອນເນາະ. ຊົມເຊີຍນ້ອງ. ໂດຍ ແຕ່ສຳຄັນດາໃຫ້ການອອກກຳລັງກາຍສະໝ່ຳສະເໝີ ອາທິດໜຶ່ງສາມຫາສີ່ຄັ້ງ. ວ້າວ ສຸດຍອດເລີຍ. ໂດຍ. ວ້າວ ໂດຍສະເພາະແມ່ນການອອກກຳລັງກາຍນີ້ ນ້ອງອອກກຳລັງກາຍປະເພດໃດແດ່? ລອງແບ່ງປັນໃຫ້ອ້າຍເສັງຟັງ. ສຳລັບດາປັດຈຸບັນນີ້ເລີຍເນາະ ຫຼັກໆກໍຄືວ່າມີພິລາທິສ. ພິລາທິສ. ແມ່ນ. ວ້າວ ແລ້ວກໍເສີມມາດ້ວຍການຄາດີໂອ ດ້ວຍການໄປແລ່ນຢູ່ບຶງທາດຫຼວງ. ວ້າວ ຄາດີໂອ ໄປແລ່ນຢູ່ບຶງທາດຫຼວງ. ໂດຍ. ໂອເຄ ຫຼັກໆເລີຍ. ໂດຍ ອ້າຍເສັງຂໍເຈາະເລິກອີກໜ້ອຍໜຶ່ງໄດ້ບໍ່? ໂດຍ. ເພາະວ່ານ້ອງດາກໍເຮັດທຸລະກິດກ່ຽວກັບພິລາທິສເນາະ ຄວາມງາມເນາະ. ໂດຍ. ພິລາທິສນີ້ນະ ເຮົາຫຼິ້ນແລ້ວມັນດີແນວໃດ? ມັນມີປະໂຫຍດແນວໃດ? ມັນຊ່ອຍເຮົາແຂງແຮງແທ້ບໍ່ເນາະ? ລອງໃຫ້ຂໍ້ມູນກ່ຽວກັບຜູ້ຊົມທາງບ້ານໄດ້ບໍ່ນ້ອງ? ໄດ້ເລີຍຄູເສັງ. ສຳລັບພິລາທິສແລ້ວເນາະ ທີ່ຈິງແລ້ວດາເຮັດທຸລະກິດຂຶ້ນມາທຸກຢ່າງນີ້ນະ. ວ້າວ ແມ່ນເກີດມາຈາກຕົນເອງທີ່ປະສົບໄພມາກ່ອນ. ໝາຍຄວາມວ່າປະສົບບັນຫາມາກ່ອນ ກ່ຽວກັບສຸຂະພາບບໍ່? ໂດຍ ນັ້ນກໍຄືເປັນອອບຟິດຊິນໂດມ. ວ້າວ ໂດຍ ດາເອງກໍໄດ້ຫາວິທີທາງໂດຍການທີ່ ໜຶ່ງ ໄປຫຼິ້ນໂຍຄະ ສອງ ກໍຄືພິລາທິສເນາະ ແລະ ເຮັດໃຫ້ດາຫາຍຈາກອອບຟິດຊິນໂດມ. ອອບຟິດຊິນໂດມ. ໂດຍ ແລ້ວກໍ ມັນປິ່ນປົວໄດ້. ແມ່ນ ແລ້ວກໍສິ່ງທີ່ດາໄດ້ອັນທີສອງກໍຄືວ່າ ບໍດີຂອງດາ ແຕ່ກີ້ດາຊິເປັນຄົນຫຼັງກົງ. ຄັນຄູເສັງຍ້ອນກັບໄປສະໄໝ 10 ປີທີ່ແລ້ວ ຄູເສັງຈະເຫັນວ່າຫຼັງຈະຫໍ່ໆ ເວລານັ່ງກໍຈະບໍ່ຄ່ອຍສະຫງ່າງາມ ຈະປະມານນີ້ຕະຫຼອດ. ແລະ ຈົນແມ່ທ້ວງ ຫຼາຍຄົນທ້ວງ ແລະ ດາກໍ ໂອ້ ຮູ້ສຶກຢາກປັບບຸກຄະລິກຕົວເອງ ແລະ ຫຼັງຈາກນັ້ນດາກໍມາຫຼິ້ນພິລາທິສ. ວ້າວ ຮູ້ສຶກວ່າໂພສເຈີຂອງເຮົາດີຂຶ້ນ. ໂດຍ ສິ່ງທີ່ທຸກຄົນຈະໄດ້ໃນການຫຼິ້ນພິລາທິສ ແນ່ນອນ ໂດຍ ໂພສເຈີຈະດີຂຶ້ນ. ໂພສເຈີ ທ່າ ໂດຍ ທ່າທາງຈະດີຂຶ້ນ ເຮົາຈະມີ ແລ້ວກໍການມູຟເມັນຈະໄວຂຶ້ນ. ໂດຍ ໂດຍ ແລະ ສຳຄັນ ເຮົາສາມາດສ້າງກ້າມເນື້ອໄດ້ອີກ ເພາະວ່າໃນການຫຼິ້ນພິລາທິສ ມັນຈະມີແຮງຕ້ານຂອງໂຕເຄື່ອງທີ່ເປັນສະປຣິງ. ວ້າວ ໂດຍ ຈະຊ່ວຍໃຫ້ເຮົາຮັກສາກ້າມເນື້ອ ບໍ່ໃຫ້ເຮົາສູນເສຍກ້າມເນື້ອໄປປີລະ 1% ສຳລັບຄົນ 35 ປີຂຶ້ນໄປ. ວ້າວ ເປັນຂໍ້ມູນທີ່ວ່າຊົງພະລັງຫຼາຍໆເນາະ. ໂດຍ ອ້າຍຮູ້ແລ້ວວ່າພິລາທິສນີ້ມັນດີ ເຮັດໃຫ້ຮ່າງກາຍເຮົາແຂງແຮງ ເຮັດໃຫ້ ໂດຍ ທ່າທາງເຮົາເນາະ ໂດຍ ຢືນຊື່ໄດ້ ເຮັດໃຫ້ ໝາຍຄວາມວ່າບຸກຄະລິກະພາບເຮົາດີເນາະ. ແມ່ນ. ນອກຈາກນີ້ແລ້ວ ພິລາທິສຍັງຢຽວຢາຈິດໃຈເຮົາໄດ້ບໍ່? ພັດທະນາໃນຈິດໃຈເຮົາແນວໃດໄດ້? ລອງແບ່ງປັນໃຫ້ກັບຜູ້ຊົມທາງບ້ານໄດ້ເນາະ. ໄດ້ເລີຍຄູເສັງ. ສຳລັບພິລາທິສເນາະ ມັນຈະບໍ່ໄດ້ແຄ່ຮ່າງກາຍ ມັນຈະໄດ້ທາງໃນພ້ອມ ກໍຄື ໂອ້ ວ້າວ ການຝຶກລົມຫາຍໃຈ. ວ້າວ ໂດຍ ເພາະວ່າການຫຼິ້ນພິລາທິສ ໂດຍ ອັນສຳຄັນອັນດັບແລກຄືຄູຈະແນະນຳໃຫ້ນັກຮຽນທຸກຄົນຕ້ອງ ຮ່າງກາຍກັບລົມຫາຍໃຈຈະຕ້ອງເປັນໜຶ່ງດຽວ. ວ້າວ ແມ່ນ ເວລາທີ່ເຮົາພຸຊຄາເຣັກອອກເນາະ ໂດຍ ເຮົາຈະຕ້ອງຫາຍໃຈອອກ. ໂອ້ ເວລາກັບເຂົ້າມາເຮົາຕ້ອງຫາຍໃຈເຂົ້າ. ວ້າວ ເຮົາຈະແນະນຳໃຫ້ນັກຮຽນຝຶກໃຫ້ຖືກກັບລົມຫາຍໃຈ ໂດຍ ລະຫວ່າງຮ່າງກາຍກັບຈິດໃຈ ເຮັດໃຫ້ເຮົາຢູ່ກັບປັດຈຸບັນໄດ້. ວ້າວ ເຮັດໃຫ້ເຮົາຄາມໄດ້. ໂດຍ ເຮັດໃຫ້ນັກຮຽນທີ່ມາຮຽນຫັ້ນນະ ໂດຍ ເຂົາເຈົ້າມີຄວາມສຸກສະຫງົບຫຼັງຈາກທີ່ຫຼິ້ນແລ້ວພາຍໃນແຄ່ 1 ຊົ່ວໂມງເທົ່ານັ້ນ. ວ້າວ ສະແດງວ່າ ໂດຍ ພິລາທິສນີ້ບໍ່ພຽງແຕ່ຈະເປັນການພັດທະນາຮ່າງກາຍໃຫ້ແຂງແຮງ ຍັງເປັນ ໂດຍ ການພັດທະນາຈິດໃຈເນາະ ແມ່ນ ໃຫ້ສະຫງົບສຸກ. ໂດຍ ເວລາໃດທີ່ທາງໃນຂອງເຮົາມີຄວາມສະຫງົບສຸກ ແຕ່ຊົງພະລັງແລ້ວ ເຮົາຈະສາມາດໄປສ້າງຄວາມສຳເລັດພາຍນອກໄດ້ດີກວ່າເກົ່າ ແມ່ນບໍ່ເນາະ? ຖືກຕ້ອງເລີຍ ວ້າວ ຄູເສັງ. ປະທັບໃຈຫຼາຍໆ ຂອບໃຈຫຼາຍໆ ນ້ອງດາ. ແລ້ວນ້ອງດາຊິມີຫຍັງຖາມກັບຄືນມາໃຫ້ເສັງບໍ່? ແມ່ນ ເພື່ອຕໍ່ຍອດໃຫ້ບົດສົນທະນາມັນມີຄວາມໝາຍ. ແນ່ນອນຢູ່ແລ້ວ ດາກໍຕ້ອງຖາມຄູເສັງ ເພາະວ່າດາເອງກໍເຫັນຄູເສັງໃສ່ໃຈໃນເລື່ອງສຸຂະພາບເນາະ ແຕ່ວ່າຫຼາກຫຼາຍຢ່າງ ແຕ່ອັນດັບແລກທີ່ດາຢາກຖາມຄື ໂດຍ ເຫັນຄູເສັງ ນອກຈາກຄູເສັງຊິພາຕົວເອງໄປແລ້ວ ພາທີມງານໄປອີກ ວ້າວ ໃນການຫຼິ້ນພິລາທິສ. ໂດຍ ດາເຫັນບໍ່ວ່າຈະເປັນ ໂດຍ ສະຕູດິໂອຂອງດາແດ່ ຫຼື ສະຕູດິໂອອື່ນ ໂດຍ ແມ່ນ ດາຢາກໃຫ້ຄູເສັງອະທິບາຍໃຫ້ທ່ານຜູ້ຊົມໄດ້ຟັງຕື່ມໜ້ອຍໜຶ່ງວ່າ ໂດຍ ຄູເສັງໄປຫຼິ້ນແລ້ວຮູ້ສຶກວ່າໄດ້ປະໂຫຍດຫຍັງໃນພິລາທິສ? ໂອເຄ ວ່າເປັນຄຳຖາມທີ່ວ່າຍາກຫຼາຍເນາະ ແຕ່ສິ່ງທີ່ພະຍາຍາມຕອບໃຫ້ມັນມີປະໂຫຍດທີ່ສຸດເນາະ. ໂດຍ ກໍຄືອ້າຍເສັງດຳເນີນທຸລະກິດການສຶກສານີ້ ຈະດຳເນີນຕາມຄຳວ່າ corporate culture ວັດທະນະທຳອົງກອນ. ເຊິ່ງວັດທະນະທຳອົງກອນເກົ້າຢ່າງນີ້ ໜຶ່ງໃນນັ້ນມັນຊິມີສຸຂະພາບດີ. ໂດຍ ມັນຈະມີຫຼາຍຢ່າງເນາະນ້ອງດາ ບໍ່ວ່າຈະເປັນສຸຂະພາບດີ, ສາມັກຄີດີ, ບໍລິການດີ, ຮຽນຮູ້ດີ, ການເງິນດີ ອີ່ຫຍັງຕ່າງໆ. ແຕ່ວ່າອ້າຍເສັງເອົາຈະມາເບີໜຶ່ງ ສຸຂະພາບດີ ໝາຍຄວາມວ່າຫຍັງ? ສຸຂະພາບແມ່ນຄວາມຮັ່ງມີສູງສຸດຂອງຊີວິດ. ເພາະສະນັ້ນ ເຮົາຕ້ອງເອົາສຸຂະພາບເນາະ ໃຫ້ພະນັກງານທຸກໆຄົນໄດ້ມີສຸຂະພາບແຂງແຮງ. ເພາະວ່າຫຍັງ? ການພັດທະນາໃຫ້ສຸຂະພາບແຂງແຮງນີ້ ມັນຄ້າຍໆເປັນການພັດທະນາຜູ້ນຳ. ຜູ້ນຳຈະເຮັດສິ່ງທີ່ວ່າສຳຄັນແຕ່ວ່າບໍ່ເລັ່ງດ່ວນ ແມ່ນວຽກທີ່ສຳຄັນ. ຂໍຢ້ຳອີກເທື່ອໜຶ່ງ ຜູ້ນຳ ຫຼືວ່າຜູ້ທີ່ປະສົບຜົນສຳເລັດ ຈະເຮັດສິ່ງທີ່ວ່າສຳຄັນແຕ່ວ່າບໍ່ເລັ່ງດ່ວນ. ສຳຄັນແຕ່ບໍ່ເລັ່ງດ່ວນ. ແມ່ນ ເປັນຄຳທີ່ຟັງແລ້ວ ຈື່ໄດ້ ແລະ ສາມາດໄປເຮັດຕາມໄດ້ເລີຍ. ໂດຍ ການພັດທະນາສຸຂະພາບກໍເຊັ່ນດຽວກັນ ສຳຄັນແຕ່ວ່າບໍ່ເລັ່ງດ່ວນ ທຸກໆຄົນບໍ່ເຮັດ ເວລາເຂົ້າໂຮງໝໍຈະເປັນກາຍ ຈະເປັນເລື່ອງທີ່ເລັ່ງດ່ວນນັ້ນເອງ. ເພາະສະນັ້ນຄູເຊັງຈຶ່ງມີນະໂຍບາຍກ່ຽວກັບວັດທະນະທຳອົງກອນ ສະຫວັດດີການ ບໍ່ວ່າຈະເປັນການໃຫ້ທຸກໆຄົນໄດ້ໄປເຂົ້າຟິດເນັດອາທິດລະສອງເທື່ອບໍ່ ຫຼືວ່າຍ່າງແລ່ນອາທິດລະ 7 ກິໂລບໍ່ ຫຼືວ່າໄປຫຼິ້ນພິລາທິສຫຍັງຕ່າງໆເນາະ. ອັນນີ້ກໍຄືມັນຈະເປັນຜົນປະໂຫຍດທີ່ດີ ສຳລັບສ່ວນຕົວຂອງອ້າຍເຊັງເອງເນາະ ຫຼືວ່າຂອງຄູເຊັງແລ້ວເນາະ ການອອກກຳລັງກາຍ ການພັດທະນາສຸຂະພາບນີ້ຊິມີຢູ່ສາມເລເຢີ. ໜຶ່ງ ການພັດທະນາຮ່າງກາຍໃຫ້ແຂງແຮງ ກໍຄື physical body ໂດຍ ສອງ ກໍຄືການພັດທະນາຈິດໃຈໃຫ້ແຂງແຮງ ຈິດໃຈມັນໝາຍເຖິງຄວາມຄິດ ສະໝອງ ສະພາວະອາລົມ ຄວາມຮູ້ສຶກ ເຮົາຕ້ອງຄວບຄຸມມັນໃຫ້ໄດ້. ແລະ ອັນທີສາມກໍຄືພັດທະນາຈິດວິນຍານໃຫ້ແຂງແຮງ ຫຼືວ່າພະລັງງານໃຫ້ແຂງແຮງ ກໍຄືພັດທະນາ spirit ຫຼືວ່າ energy ນັ້ນເອງ. ເຊິ່ງວ່າຄູເຊັງເລີ່ມຕົ້ນຕອນທຳອິດອອກກຳລັງກາຍຕັ້ງແຕ່ຕອນປີ 1990 ເປັນຕົ້ນມາເນາະ. ໂດຍ ປີ 1990 ນີ້ ກໍຕອນນັ້ນຄູເຊັງກໍຈະປະມານອາຍຸໄດ້ 10 ປີ. ປ້າ ຕັ້ງແຕ່ນ້ອຍເລີຍ. ແມ່ນ ຄູເຊັງຢູ່ບ້ານສົບພູຫຼວງ. ໂດຍ ກະແຕ່ລະມື້ກະປຸກໝູ່ທີ່ຢູ່ຂ້າງບ້ານເນາະ ດຽວນີ້ກໍຍັງມີ ໝູ່ກໍຍັງຂ້າງບ້ານຫັ້ນແຫຼະ. ໂດຍ ບ້ານທີ່ວ່າແມ່ຄູເຊັງຢູ່ກັບນ້ອງສາວຕອນນີ້. ໂດຍ ປຸກມາແລ່ນເອົາໝາກບານໄປເຕະບານນຳກັນບໍ່ເນາະ ກໍເລີ່ມອອກກຳລັງກາຍຕັ້ງແຕ່ຕອນນັ້ນ. ບໍ່ວ່າຈະຫຼິ້ນຫຼາຍຢ່າງໃນການອອກກຳລັງກາຍ ບໍ່ວ່າຈະເປັນການເຕະບານ ໂດຍ ການແລ່ນເນາະ ການຫຼິ້ນບານບ່ວງ ບານຕີ ລອຍນ້ຳ ຟິດເນັດເນາະ ຫຼາຍໆຢ່າງ. ແລະ ປັດຈຸບັນນີ້ເນາະ ການຫຼິ້ນກິລາຂອງຄູເຊັງນີ້ ຈະແບ່ງອອກເປັນສາມຢ່າງພື້ນຖານ ນ້ອງດາຮູ້ບໍ່? ຄືຫຍັງຫັ້ນ? ສົມມຸດເຮົາຈະຢາກບາລານຄວາມສົມດຸນກຸນໃນການຮັກສາສຸຂະພາບແບບຍືນຍາວ ຫຼືວ່າ longevity ເນາະ ແລ້ວກໍແຂງແຮງອີກ ຮ່າງກາຍແຂງແຮງ ຈິດໃຈແຂງແຮງ ຈິດວິນຍານແຂງແກ່ນນີ້ ມັນຊິມີຢູ່ສາມຢ່າງໃນການອອກກຳລັງກາຍກ່ອນ. ໂດຍ ອັນທີໜຶ່ງກໍຄືເນາະ ເຂົາເຈົ້າວ່າ cardio training. Cardio training ກໍເປັນການຝຶກຫົວໃຈໃຫ້ປອດເຮົາແຂງແຮງ. ໂດຍ ເພາະວ່າມະນຸດເຮົາຂັບເຄື່ອນດ້ວຍຫົວໃຈເນາະ. ໂດຍ ເວລາໃດທີ່ຫົວໃຈເຮົາມີບັນຫາເນາະ ເຮົາກໍຈະມີບັນຫາຫັ້ນ. ອັນທີສອງກໍຄື weight training. Weight training ເນາະ ຝຶກກ້າມ ຝຶກລະບົບເຜົາຜານເນາະ. ໂດຍ ເວລາໃດທີ່ເຮົາມີກ້າມ ເຮົາຈະໜຸ່ມຕະຫຼອດເວລາ. ໂດຍ ແລະ ອັນທີສາມກໍຄື strength training. Strength training ກໍເປັນການຢືດເສັ້ນຢືດສາຍນີ້ແຫຼະ. ໂດຍ ຄ້າຍໆ ພິລາທິສ ໂດຍ ໂຍຄະບໍ່ ຫຼືວ່າຢືດເສັ້ນຢືດສາຍກ່ອນອອກກຳລັງກາຍ ຫຼືວ່າຫຼັງຈາກອອກກຳລັງກາຍ. ໂດຍ ມັນຈະຊ່ອຍໃຫ້ເຮົາເນາະ ຂໍ້ຕໍ່ດີ ແຂນ ຂາເນາະ ແລະ ມັນຈະຊ່ອຍໃຫ້ເຮົາແບບບໍ່ລົ້ມຫຍັງຕ່າງໆ. ເພາະສະນັ້ນອາທິດໜຶ່ງເນາະ ຄູເຊັງຈະບາລານໃນການ weight training ກໍດີ ໂດຍການໄປຍິມແສງດາລາ ຫຼືວ່າເຮັດເບິ່ງ YouTube ຢູ່ບ້ານ ແລ້ວກໍເຮັດເອງ. ພ້ອມດຽວກັນນີ້ກໍໄປແລ່ນ cardio training ອາທິດໜຶ່ງຈະປະມານຫົກເທື່ອເນາະ ແລ່ນກະມື້ລະ 5 ຫາ 10 ກິໂລ. ພ້ອມດຽວກັນນີ້ກະພິລາທິສ ຢືດເສັ້ນຢືດສາຍຢູ່ບ້ານ YouTube ບໍ່ຫຍັງຕ່າງໆເນາະ. ໂດຍ ຫຼືວ່າບາງຄັ້ງບາງຄາວກໍໄປໃຊ້ບໍລິການເນາະ ຂອງນ້ອງດາ ໂດຍ ພິລາທິສຫຍັງຕ່າງໆ ຫຼືວ່າໄປ. ພ້ອມດຽວກັນນີ້ ຄູເຊັງ ກິດຈະກຳຫຼັກໆທີ່ວ່າແບບຄູເຊັງເນາະ ໄດ້ຮູ້ວ່າເນາະ ຄວາມສະຫງົບສຸກທາງຈິດໃຈແມ່ນສຳຄັນຍິ່ງ. ເວລາໃດທີ່ເຮົາສະຫງົບສຸກທາງຈິດໃຈແລ້ວ ເຮົາຈະສາມາດໄປສ້າງຄວາມສຳເລັດພາຍນອກໄດ້. ເວລາໃດທີ່ເຮົາມີຄວາມສະຫງົບທາງຈິດໃຈ ຫຼືວ່າຢູ່ກັບປັດຈຸບັນເນາະ ເຮົາຈະສາມາດສ້າງອິດສະຫຼະພາບຂອງຄວາມຄິດ, ອິດສະຫຼະພາບທາງດ້ານຈິດວິນຍານ, ອິດສະຫຼະພາບທາງດ້ານຄວາມຮູ້ສຶກ, ອິດສະຫຼະພາບທາງດ້ານສຸຂະພາບ. ເຊິ່ງຄວາມສະຫງົບສຸກທາງຈິດໃຈຄູເຊັງຝຶກນີ້ ກໍຄືການນັ່ງສະມາທິ ແລະ ການແຊ່ນ້ຳກ້ອນໃນປັດຈຸບັນເນາະ. ເພີ່ມຕື່ມ ການນັ່ງສະມາທິນີ້ອາດຈະບໍ່ດົນ ປີທີ 8 ແຕ່ວ່າການແຊ່ນ້ຳກ້ອນນີ້ ຄູເຊັງແຊ່ເດືອນ 12 ປີ 2024 ມານະ ກະບໍ່ດົນ ແຕ່ວ່າອາທິດໜຶ່ງແຊ່ສີ່ຄັ້ງ ການແຊ່ນ້ຳກ້ອນ. ວ້າວ ສີ່ຄັ້ງເລີຍ ຄູເຊັງ. ເຊິ່ງອ້າຍກໍເຫັນເນາະ ກິດຈະກຳນ້ອງດາຫາກະຈັດເທື່ອແລ້ວນີ້ເນາະ ແລ້ວກໍວັນເສົາມື້ອື່ນນີ້ ໂດຍ ກໍຊິຈັດການແຊ່ນ້ຳກ້ອນອີກ ຖືວ່າສຸດຍອດເດ້. ນ້ອງດາກຳລັງເຮັດກິດຈະກຳທີ່ວ່າສ້າງຄຸນຄ່າແກ່ສັງຄົມຢູ່. ຂອບໃຈຫຼາຍໆ. ແມ່ນ ດາເອງກໍຢາກໃຫ້ອັນນະ ບຸກຄົນໃດທີ່ຍັງບໍ່ເຄີຍສຳຜັດໃນການແຊ່ໄອສ໌ບາດນະ ໄດ້ມາມີໂອກາດແຊ່ເນາະ. ທີນີ້ມາເຖິງໄອສ໌ບາດແລ້ວ ດາຢາກໃຫ້ຄູເຊັງຊ່ວຍແບ່ງປັນວ່າໄອສ໌ບາດຫັ້ນນະ ດີຈັ່ງໃດ ແລ້ວເປັນຫຍັງຄົນຈັ່ງຄ່ອຍຕ້ອງແຊ່ໄອສ໌ບາດ? ວ້າວ ຄືວ່າແບບຄູເຊັງໄປສຶກສາເນາະ ໄອສ໌ບາດມັນດີແນວໃດແດ່ເນາະ. ໂດຍ ເຮົາຈະວ່າເຖິງໄອສ໌ບາດມັນດີຫຼາຍຢ່າງ ຖ້າວ່າພວກທ່ານໄປເສີດເບິ່ງເນາະ ຖາມ AI ກໍດີ ຖາມ ChatGPT ຖາມ Gemini ຫຼືວ່າຖາມ Claude Cowork ຫຍັງຕ່າງໆເນາະ. ໄອສ໌ບາດນີ້ນະ ອັນທີໜຶ່ງກໍຄືເນາະ ມັນຢຽວຢາເນາະ ຄວາມເຈັບປວດຂອງເຮົາ. ເຈັບປວດນີ້ມັນໝາຍເຖິງເຈັບປວດທາງຮ່າງກາຍ ແລະ ເຈັບປວດທາງຈິດໃຈນຳ. ໂດຍ ເວລາໃດທີ່ເຮົາເນາະ ຜິດຫວັງ ເສຍໃຈ ອີ່ຫຍັງຕ່າງໆເນາະ ເຮົາສາມາດໄປແຊ່ໄອສ໌ບາດໄດ້. ອັນທີສອງ ມັນເຮັດໃຫ້ເຮົາມີຈິດໃຈສະຫງົບສຸກ ຢູ່ກັບປັດຈຸບັນ. ໂດຍ ຢູ່ກັບປັດຈຸບັນເນາະ. ໂດຍ ແລະ ທີສາມ ມັນເຮັດໃຫ້ເຮົາຝຶກຄວາມອົດທົນນຳເດ້ນ້ອງດາ. ເພາະວ່າການແຊ່ໄອສ໌ບາດມີອຸນຫະພູມຈະປະມານ 10 ອົງສາລົງມາເນາະ. ໂດຍ ຖ້າເຮົາຄິດໄປທາງອື່ນແມ່ນບໍ່ຢຸດບໍ່ໄດ້ ມັນເຮັດໃຫ້ເຮົາເນາະ ຢູ່ກັບຄວາມສະຫງົບ ແລະ ກໍຢູ່ກັບປັດຈຸບັນ. ໂດຍ ອັນທີສີ່ນີ້ ມັນຈະເຮັດໃຫ້ເຮົາເຜົາຜານພະລັງງານ ຫຼືວ່າເຮັດໃຫ້ລະບົບເຜົາຜານເຮົາດີ. ໂດຍ ໝາຍຄວາມວ່າແນວໃດ? ໝາຍຄວາມວ່າ ມັນຈະປ່ຽນແປງຈາກໄຂມັນທີ່ບໍ່ດີ white fat ຢູ່ຕາມໜ້າທ້ອງເນາະ ປ່ຽນເປັນ brown fat ໄຂມັນທີ່ດີ ມາສະສົມຢູ່ຕາມບ່າ. ໂດຍ ແລ້ວກໍມີອີກຫຼາຍໆຢ່າງທີ່ວ່າດີກ່ຽວກັບການແຊ່ນ້ຳກ້ອນເນາະ ມັນຈະເຮັດໃຫ້ລະບົບໝູນວຽນຂອງເລືອດເຮົາດີ. ໂດຍ ເວລາໃດທີ່ເຮົາລົງແຊ່ນ້ຳເຢັນໆເນາະ ລະບົບເລືອດຂອງເຮົາຈະຕີບເຂົ້າ. ແຕ່ວ່າເວລາທີ່ເຮົາອອກມາເນາະ ຈາກອ່າງນ້ຳເຢັນຫັ້ນ ມັນຈະເຮັດໃຫ້ເລືອດຂອງເຮົາ ເສັ້ນເລືອດຂອງເຮົາມັນໃຫຍ່ອອກ ເຊິ່ງຈະເຮັດໃຫ້ເສັ້ນເລືອດເນາະ ໝູນວຽນເຂົ້າໄປເຖິງລະດັບ DNA ສາມາດເອົາທາດບຳລຸງລ້ຽງຕ່າງໆໄປສົ່ງເຖິງຮອດ DNA ເພາະວ່າມະນຸດເຮົາເນາະ ມີເສັ້ນເລືອດດຳ ເລືອດແດງ ເລືອດຝອຍ ຫຍັງຕ່າງໆ ລວມທັງໝົດປະມານຫຼາຍກວ່າ 100,000 ກິໂລແມັດ ເອົາມາຕໍ່ໃສ່ກັນ. ເພາະສະນັ້ນ ເຮົາຢູ່ໄດ້ດ້ວຍເລືອດ ແລະ ຢູ່ໄດ້ດ້ວຍການຝຶກລົມຫາຍໃຈ ເພາະວ່າເຮົາຕ້ອງຫາຍໃຈເດ້. ໂດຍ ເພາະສະນັ້ນແລ້ວ ສິ່ງທີ່ສຳຄັນກໍຄື ການແຊ່ນ້ຳກ້ອນນີ້ແມ່ນດີຫຼາຍຢ່າງ. ໂດຍ ແລ້ວເຮົາອາດຈະມາສຶກສາກ່ຽວກັບ Wim Hof. ນ້ອງດາຮູ້ກັບ Wim Hof ບໍ່? ໂດຍ Wim Hof Method ກໍຄືຫຼັກການເນາະ ແຊ່ນ້ຳກ້ອນແບບລາວເປັນ Ice Man. ໂດຍ ລາວທຳລາຍສະຖິຕິຫຼາຍຢ່າງ ບໍ່ວ່າຈະເປັນການເນາະ ບໍ່ນຸ່ງເສື້ອ ໃສ່ແຕ່ ສົ້ງ ຂຶ້ນພູເຂົາຄິລິມັນຊາໂຣ. ພູເຂົາຄິລິມັນຊາໂຣຢູ່ທັງຊາເນຍເນາະ ຄວາມສູງຈະປະມານ 5,000 ແມັດເນາະ ແລະ ລາວຍັງຂຶ້ນພູເອເວີເຣສ ພູທີ່ສູງທີ່ສຸດ ລະດັບປະມານ 7,000 ແມັດ ໂດຍທີ່ບໍ່ໃສ່ໜ້າກາກອົກຊີ ໂດຍທີ່ບໍ່ໃສ່ເສື້ອ ແລ້ວກະຍ່າງຊື່ໆເນາະ ແລະ ລາວຍັງພາທີມງານຂອງລາວເນາະ ໄປແລ່ນມາຮາບມາຣາທອນບໍ່ ທີ່ວ່າຢູ່ອັນທະເລຊາຍຊາຮາຣາ ທີ່ວ່າຮ້ອນທີ່ສຸດ. ແລ້ວຍັງມີສະຖິຕິ Guinness Book ແຊ່ນ້ຳກ້ອນເນາະ ຫຼາຍກວ່າ 1 ຊົ່ວໂມງເຄິ່ງອີກ. ຊິມີນັກຄົ້ນຄວ້າວິໄຈຫຼາຍໆຢ່າງມາຢູ່ຫໍພິພິທະພັນນິວຢອກຫັ້ນ ມາເບິ່ງລາວແຊ່ນ້ຳກ້ອນ. ສະຫຼຸບວ່າການແຊ່ນ້ຳກ້ອນນີ້ເນາະ ມັນເຮັດໃຫ້ເຮົາສ້າງລະບົບພູມຄຸ້ມກັນຕົວເອງໄດ້ ສ້າງ ແລ້ວກໍປິ່ນປົວຕົວເອງໄດ້ນຳ ແລ້ວກໍຢຽວຢາຮ່າງກາຍ ຢຽວຢາຫົວໃຈ ມັນດີຫຼາຍຢ່າງເນາະ. ໂດຍ ຄູເຊັງໃຫ້ທຸກໆຄົນເນາະ ຕ້ອງແນະນຳການແຊ່ນ້ຳກ້ອນເລີຍ. ໂດຍ ແລ້ວນອກຈາກຄົນທຳມະດາແລ້ວ ຄູເຊັງຄິດວ່າຄົນທີ່ແບບວ່າເໝາະແກ່ການແຊ່ນ້ຳກ້ອນທີ່ສຸດແມ່ນຄົນປະເພດໃດ? ຄົນທີ່ເຮັດກິດຈະກຳແບບໃດ ຫຼືວ່າຕ້ອງເຮັດເປັນນັກທຸລະກິດແບບໃດ ຈັ່ງຄ່ອຍເໝາະແກ່ການແຊ່ນ້ຳກ້ອນ? ການແຊ່ນ້ຳກ້ອນນີ້ແມ່ນທຸກໆຄົນແຊ່ໄດ້ ແຕ່ໂດຍສະເພາະແມ່ນເຮົາຕ້ອງເອົາໃຈໃສ່ສະເພາະຄົນທີ່ເປັນໂລກຕຸ້ຍບໍ່ ໂລກອັນໄຂມັນອຸດຕັນເສັ້ນເລືອດບໍ່ ໂລກຫົວໃຈຕ່າງໆເນາະ ຈະຕ້ອງໄດ້ລະວັງ ແລະ ຄົນທີ່ວ່າມີຄວາມຄຽດສະສົມ ຫຼື ຄົນທີ່ວ່າແບບມີພາວະຄ້າຍໆຊຶມເສົ້າ ໂດຍ ເວລາໄປແຊ່ຕ້ອງລະວັງ ອາດຈະເລີ່ມຕົ້ນທຳອິດອາດຈະ 2 ວິ 5 ວິ ໂດຍ 10 ວິ ຄ່ອຍໆແຊ່ໄປເນາະ. ໂດຍ ຄູເຊັງແຊ່ຕອນທຳອິດໄດ້ແຕ່ 2 ວິນາທີ ແລ້ວກະເລີກ ແລ້ວກະບໍ່ເຮັດເລີຍ ຕໍ່ມາກະ 5 ວິນາທີ 10 ວິນາທີ ຄ່ອຍໆເຮັດ ມື້ລະໜ້ອຍ ມື້ລະຢ່າງສະໝ່ຳສະເໝີ. ບາງເທື່ອນະ ນ້ຳກ້ອນເອົາຖິ້ມລ້າໆກໍມີ ເພາະວ່າເວລາໃດທີ່ຈິດເຮົາບໍ່ທ່ຽງເນາະ ເຮົາເອົາຖິ້ມລ້າໆກໍມີ. ສ່ວນທີ່ແຊ່ນ້ຳກ້ອນນີ້ຄິດວ່າກາຍ 200 ເທື່ອລະ ເພາະວ່າເລີ່ມແຕ່ປີ 2024 ເດ້. ໂດຍ ເພາະສະນັ້ນເນາະ ບໍ່ຈຳເປັນຈະຕ້ອງໄດ້ແຊ່ໃນໄລຍະເວລາດົນ ເຮົາອາດຈະແຊ່ເທື່ອລະໜ້ອຍ ເທື່ອລະໜ້ອຍ ທີ່ເອີ້ນວ່າ small win ສາມາດຊະນະຕົວເອງເລື້ອຍໆ ແລ້ວມັນຈະໄດ້ ການແຊ່ນ້ຳກ້ອນມັນຈະໄດ້ອັນໂດປາມິນນຳ ໂດປາມິນໃຫ້ເຮົາມີຊີວິດຊີວາ. ໂດຍ ຖ້າແຊ່ນ້ຳກ້ອນຈັດໆ 5 ອົງສາຂຶ້ນໄປນີ້ນະ ມັນຊິຢູ່ໃຫ້ເຮົາ 5 6 ອົງສາພຸ້ນນະ ນ້ອງດາຮູ້ບໍ່? ໂດຍ ເວລາໃດທີ່ເຮົາແຊ່ນ້ຳກ້ອນປະມານ 5 ອົງສາເນາະ ໂດຍ ແລ້ວເຮົາແຊ່ປະມານ 10 ຫາ 15 ນາທີ ເຮົາຊິມີເສື້ອຕິດແອເລີຍ ຄ້າຍໆແບບເຮົາຊິມີຊີວິດຊີວາ ຊິໄດ້ໂດປາມິນເລີຍ. ໂດຍ ສົມມຸດໂດປາມິນກໍຄືສານກະຕືລືລົ້ນ ມີຊີວິດຊີວາ. ແນ່ນອນ ຖ້າເຮົາໄປເສບສານເສບຕິດຕ່າງໆເນາະ ໂດປາມິນເຮົາຂຶ້ນເຕັມ 10 ແຕ່ວ່າເວລາລົງມັນຈະລົງຕິດລົບ. ແຕ່ວ່າເວລາເຮົາໄປແຊ່ນ້ຳກ້ອນເນາະ ຄະແນນເຕັມ 10 ເຮົາຈະໄດ້ 6 ຄະແນນພຸ້ນ. ຖ້າເຈົ້າໄປກິນຄາເຟອີນເນາະ ກິນກາເຟດຳ ຫຼືວ່າກິນມັດຈະ ຈະໄດ້ແຕ່ 1.5. ເພາະສະນັ້ນ ການແຊ່ນ້ຳກ້ອນເຮັດໃຫ້ເຮົາມີໂດປາມິນນຳ. ເວລາມີໂດປາມິນເນາະ ເຮົາສາມາດຮັກສາໄລຍະການເຮັດວຽກເນາະ 5 6 ຊົ່ວໂມງໄດ້. ເຮົາຈະເຮັດໜ້ອຍໄດ້ຫຼາຍ ເຮັດໜ້ອຍແຕ່ມີປະສິດທິຜົນສູງ. ມັນໄປເຊື່ອມໂຍງກັນກັບຄຳຖາມຂອງນ້ອງດາໃນການບໍລິຫານເວລານັ້ນເລີຍ. ມັນເຮັດໃຫ້ເຮົາມີພະລັງງານດີນຳໃນການແຊ່ນ້ຳກ້ອນ. ບັດນີ້ເຊັງຖາມນ້ອງດາກັບເລີຍເນາະ ເພື່ອໃຫ້ບົດສົນທະນາມີຄວາມໝາຍນະ. ແລ້ວນ້ອງດາເດ້ ຫຼັງຈາກເປີດ ນ້ອງດາມີເພນພອຍ ມີສິ່ງທ້າທາຍຫຍັງແດ່ເນາະ ເຈີຄວາມເຈັບປວດຂອງຊີວິດແນວໃດ ຈຶ່ງມາເປີດທຸລະກິດກ່ຽວກັບສຸຂະພາບເນາະ? ຫຼັງຈາກເນາະ ເປີດທຸລະກິດສຸຂະພາບໄປນຳແລ້ວ ເຮົາຕ້ອງໄດ້ຮັກສາສຸຂະພາບໄປນຳແຫຼະເນາະ ເພາະວ່າເຮົາເປັນຜູ້ກໍ່ຕັ້ງເນາະ ເຮົາຕ້ອງໄດ້ສ້າງບຸກຄະລິກກະພາບທີ່ດີໃນການຮັກສາສຸຂະພາບ ແລະ ການແຊ່ນ້ຳກ້ອນກໍດີ ຫຼິ້ນພິລາທິສກໍດີ. ນ້ອງດາຊ່ວຍເລົ່າໃຫ້ຜູ້ຟັງຟັງວ່າ ມີຈຸດເຈັບປວດຫຍັງເນາະ ຈຶ່ງກ້າວມາເຮັດທຸລະກິດເນາະ ກ່ຽວກັບສຸຂະພາບ ໂດຍ ແລະກະ ນ້ອງດາພັດທະນາສຸຂະພາບແຕ່ລະມື້ໃນຊີວິດປະຈຳວັນແນວໃດ? ອ້າຍເຊັງຂໍຖາມຄືນແດ່ ເພາະວ່າຖ້າທີ່ຜ່ານມາ ຖ້າບໍ່ມີຄົນຖາມເນາະ ຄົນອື່ນກໍຊິບໍ່ໄດ້ຮູ້ແມ່ນບໍ່ເນາະ? ໄດ້ ແມ່ນ ຂໍອະນຸຍາດແບ່ງປັນກັບຜູ້ຊົມເລີຍເນາະ. ໂອ້ ຖືວ່າເປັນຄຳຖາມ ຄຳຖາມແລກ ແລ້ວກໍເປັນຄຳຕອບແລກທີ່ດາຈະບອກເລີຍ. ເລີ່ມຈາກຈຸດເຈັບປວດ ແນ່ນອນຄູເຊັງ ຄືດັ່ງທີ່ດາກ່າວໄປແລ້ວເນາະ ວ່າທຸກທຸລະກິດທີ່ດາເຮັດຂຶ້ນປັດຈຸບັນນີ້ ແມ່ນເປັນທຸລະກິດທີ່ດາຮັກ ດາ ດາຫຼົງໄຫຼ ແລະກະສັດທາທີ່ສຸດເລີຍ ຍ້ອນວ່າມັນມາຈາກຄວາມເຈັບປວດຂອງດາ. ໂດຍ. ນັ້ນກໍຄື ມີຫຍັງແດ່ເນາະ? ໂດຍ ເວົ້າໄດ້ເນາະ ເພາະວ່າເຮົາຜ່ານມາໄດ້ແລ້ວ. ແມ່ນ ຊຶ່ງດາເອງກໍເປັນຄົນໜຶ່ງທີ່ຢາກເປັນ inspiration ໃຫ້ກັບຜູ້ຍິງ ຍ້ອນວ່າດາຜ່ານມາໄດ້ແລ້ວ ຄວາມເຈັບປວດທີ່ດາໄດ້ພົບໄດ້ເຈີນັ້ນ ບັນຫາທີ່ດາເຈີນັ້ນ ດາຜ່ານມາໄດ້ແລ້ວ. ຄູເຊັງສ້າງຄຳຖາມນີ້ຂຶ້ນມາ ດາຂອບໃຈອີກຄັ້ງໜຶ່ງ ເພາະບາງທີດາກໍບໍ່ໄດ້ມີໂອກາດທີ່ຈະແບ່ງປັນເນາະ. ໂດຍ ຄູເຊັງຖາມມາແບບນີ້ ດາກໍຍິນດີເລີຍທີ່ຈະແບ່ງປັນ. ໂດຍ ນັ້ນກໍຄືວ່າ ສຳລັບອອນເຊັນ ໂດຍ ໝາຍເຖິງວ່າດາເອງກໍເປັນຄົນໜຶ່ງທີ່ມີບັນຫາໃນເລື່ອງຊີວິດ ໃນເລື່ອງຄວາມຮັກ ໂດຍ ໃນເລື່ອງການສູນເສຍເງິນຄຳທີ່ຖືກຕົ້ມຖືກໂກງໄປ. ໃຊ່ເລີຍ. ໂດຍ ກິນບໍ່ໄດ້ ນອນບໍ່ຫຼັບ ຄູເຊັງ. ຂະໜາດນັ້ນເລີຍ. ແມ່ນ ເວົ້າແລ້ວນ້ຳຕາຊິອອກອີກແລ້ວ ເວົ້າເລື່ອງແບບ ໂດຍ ແບບກິນບໍ່ໄດ້ ນອນບໍ່ຫຼັບ ຮູ້ສຶກວ່າແບບຕົວເອງຄືມາທຸກແທ້ ເປັນຫຍັງຄືອົກຫັກຊ້ຳແລ້ວຊ້ຳອີກ ເປັນຫຍັງຄືບໍ່ສົມຫວັງໃນເລື່ອງຄວາມຮັກ ໃນເລື່ອງທຸລະກິດກໍເປັນຫຍັງຄົນຈຶ່ງມາໂກງເອົາເງິນເຮົາໄປ ເຮົາມີສ່ຳນີ້ກໍເອົາຂອງເຮົາໄປ. ເຂົ້າໃຈເລີຍ. ແມ່ນ ກໍເລີຍວ່າແບບນອນບໍ່ໄດ້ ກິນບໍ່ໄດ້ ແລ້ວກໍຫາວິທີທາງທີ່ຈະເຮັດຈັ່ງໃດໃຫ້ຕົວເອງນອນໄດ້ ເພາະຮູ້ ດາເຂົ້າໃຈຢູ່ວ່າພະລັງງານຂອງຄົນເຮົານະ ຄັນເຮົານອນບໍ່ດີ ທຸກຢ່າງພັງເບິດເລີຍ. ອ້າຍຂໍເຈາະເລິກອີກໄດ້ບໍ່? ໂດຍ ຍ້ອນວ່າອັນມີຜູ້ຄົນທີ່ວ່າແບບມາໂກງເນາະ ໂດຍ ໂກງເງິນເຮົາໄປ ເຮັດນັ້ນນະ ມັນໝູນເງິນບໍ່ທັນບໍ ຈຶ່ງເຮັດໃຫ້ນ້ອງນອນບໍ່ຫຼັບຫຍັງຕ່າງໆ ມັນນອນບໍ່ຫຼັບແນວໃດ ສະແດງອອກແນວໃດ ແບບມື້ໜຶ່ງເຮົານອນຫຼັບເລິກ ຫຼືວ່າຫຼັບຕື່ນ ປ່ຽນໄປແຕ່ລະຊົ່ວໂມງໜຶ່ງ ນ້ອງຄິດຕະຫຼອດເວລາບໍ? ຄວາມຄິດຂອງນ້ອງມັນສັບສົນແນວໃດບໍ? ລອງເຈາະເລິກໃຫ້ແຊມຟັງເບິ່ງ ໃນຂະນະນັ້ນເນາະ ນ້ອງເຈັບປວດແນວໃດ? ນ້ອງເຈັບປວດບ່ອນວ່າຄວາມຄິດເຮົາມັນກັບມາທຳລາຍເຮົາຊ້ຳໆ ຊ້ຳໆ ວ່າເປັນຫຍັງເຮົາຄືໄປເຊື່ອຄົນນີ້ ແລ້ວເປັນຫຍັງເຮົາຈຶ່ງໄປຫຼົງເຊື່ອເຂົາເຈົ້າ ແລ້ວເປັນຫຍັງເຮົາຈຶ່ງຕັດສິນໃຈແບບນີ້ ແລະຖາມວ່າເງິນໝູນບໍ່ທັນບໍ່ຕອນນັ້ນ ກໍຖືວ່າມັນເປັນເງິນກ້ອນໃຫຍ່ທີ່ເຮົາເສຍໄປ ຄູເຊັງ ຊຶ່ງເປັນເງິນກ້ອນໃຫຍ່ທີ່ເຮົາເສຍໄປ ແລ້ວເຮົາເຫຼືອແຄ່ສ່ວນນ້ອຍໆ ໃນການທີ່ຈະມາດຳລົງຕົວເອງ ພັດທະນາຕົວເອງ ຫຼືວ່າເຮັດທຸລະກິດຕົວເອງໃຫ້ຄົງຢູ່. ນັ້ນແຫຼະ ກໍເລີຍວ່າເສຍໃຈກັບບັນຫາທີ່ເກີດຂຶ້ນ ແລ້ວກໍຢ້ຳຄິດຢ້ຳທຳວ່າມັນຜິດພາດ ໂດຍ ຜິດພາດແລ້ວກໍໂທດຕົວເອງ ໂທດຕົວເອງແລ້ວກໍໂທດຄົນອື່ນ ຊຶ່ງເຮັດໃຫ້ບໍ່ວົນວຽນໄປໃສຕອນນັ້ນ ແລ້ວກໍເລີຍມີໂອກາດໄດ້ໄປກຸງເທບ ໂດຍ ແລ້ວກໍມີໝູ່ແນະນຳວ່າ ໂອເຄ ເຈົ້າມັກນອນບໍ່ຫຼັບ ເຈົ້າກໍລອງໄປແຊ່ອອນເຊັນເບິ່ງແມ້. ກໍເລີຍໄປແຊ່ ໄປແຊ່ມາລະຮູ້ສຶກວ່ານອນຫຼັບ. ໂດຍ ແຕ່ວ່າ ໂດຍ ກ່ອນໜ້ານີ້ດາເຄີຍໄປເຂົ້າເຄື່ອງອອກຊີເຈນເນາະ ໝາຍເຖິງວ່າເຮົານອນບໍ່ຫຼັບເຖິງຂັ້ນໄປໂຮງໝໍຢັນຮີເລີຍ ໄປເຂົ້າເທັກຄອດ ໄປນອນໃນເຄື່ອງອອກຊີເຈນ ເພື່ອກັບມາໃຫ້ຕົວເອງນອນຫຼັບ. ມັນກໍດີຂຶ້ນ ໂດຍ ໄດ້ໃນຊ່ວງທີ່ວ່າເຮົາເທັກຄອດໄປ ແຕ່ພໍເບິດຄອດແລ້ວ ມັນກໍຍັງກັບມາຄືເກົ່າ. ເຂົ້າໃຈ. ຄວາມຄິດ ກໍເລີຍໄດ້ອອນເຊັນທີ່ວ່າເປັນໂຕບັນເທົາ ເວລາບິນກຸງເທບຍາມໃດ ດາກໍຈະໄປແຊ່ຕະຫຼອດ ບໍ່ໃຫ້ຂາດ. ກໍເລີຍວ່າຖາມຕົວເອງວ່າ ເອະ ເປັນຫຍັງເຮົາຄືບໍ່ເຮັດເອງເລີຍຊະ ຄັນບໍ່ມີຄົນທີ່ຊິຄິດເຮັດ. ເຂົ້າໃຈເລີຍ. ແມ່ນ ກໍເລີຍວ່າ ເອົ້າ ເຖິງແມ່ນບໍ່ໄດ້ກຳໄລ ແຕ່ກຳໄລໄດ້ຄືເຮົາໄດ້ສຸຂະພາບຂອງເຮົາ. ຄວາມຄິດນີ້ມັນຈຸດປະກາຍນ້ອງຕອນໃດ? ຕອນຫຼັງຈາກທີ່ເຈີຄວາມເຈັບປວດແລ້ວ ແລ້ວໄປກຸງເທບຫັ້ນ ແມ່ນຊ່ວງປີໃດນ້ອງ? ປີປະມານ 2000 ເອີຍ ປີປະມານໂຄວິດແລ້ວ. ໂດຍ ໂດຍ ໂຄວິດແລ້ວ 2019 2020 ເລີ່ມກະກຽມການ. ແມ່ນ ຕອນນັ້ນເລີ່ມມີຄວາມຄິດ ແຕ່ກໍຍັງຄິດວ່າ ໂອ້ ມັນເປັນໄປບໍ່ໄດ້ ເພາະເຮົາກໍມາຖາມຫຼາຍຄົນວ່າ ເອີ ຄັນແມ່ນຂ້ອຍຢາກເຮັດອອນເຊັນນະ ເຈົ້າວ່າມັນຊິເປັນໄປໄດ້ບໍ່? 10 ສຽງ ບໍ່ໄດ້ດອກ ບ້ານເຮົາອາກາດຮ້ອນ ແລ້ວການຈັບຈ່າຍໃຊ້ສອຍ ຄົນກໍບໍ່ມາໃຊ້ດອກ ຄັນເຈົ້າເຮັດໃນລາຄານີ້ ມີສຽງຕ້ານເນາະ ຄົນທີ່ວ່າບໍ່ມີປະສົບການມາກ່ອນ ຖ້າເຂົາໃຫ້ຄຳຄິດຄຳເຫັນ. ແມ່ນ ແຕ່ຕອນນັ້ນດາກໍໂອເຄ ຫຼົງເຊື່ອໄປໃນໄລຍະໜຶ່ງ ກະຖອດໃຈ ບໍ່ເຮັດກໍບໍ່ເຮັດ ທ່ຽວມາແຊ່ເອົາຢູ່ກຸງເທບ. ເຂົ້າໃຈ. ແຕ່ວ່າຫຼັງຈາກນັ້ນ ກະຍັງນອນບໍ່ໄດ້ກິນບໍ່ຫຼັບ ແລ້ວໝູ່ທີ່ວ່າເປັນມິດປະເສີດນັ້ນແຫຼະ ເພິ່ນກະມາຊວນໃຫ້ໄປເຂົ້າໂກເອັນກາ. ໄດ້ມີໂອກາດໄປພິກຊີວິດຢູ່ຫັ້ນ ຄູເຊັງ. ປະທັບໃຈເລີຍ. ໂດຍ ດຽວອ້າຍເຊັງຊິຂໍເສີມໜ້ອຍໜຶ່ງເນາະ ເມື່ອກີ້ຈາກການບົດສົນທະນາຂອງເຮົາເນາະ. ໂດຍ ກໍຄືວ່າແນ່ນອນທຸກໆຄົນທີ່ມີຄວາມເຈັບປວດ ມີສິ່ງທ້າທາຍເນາະ ມີຄວາມບໍ່ສະບາຍໃຈ ກັງວົນຫຍັງຕ່າງໆ ເພາະວ່າບາງຄັ້ງບາງຄາວຄົນມາທຳຮ້າຍເຮົານີ້ນະ ທຳຮ້າຍເຮົາພຽງແຕ່ຄັ້ງດຽວເທົ່ານັ້ນເດ້ ແຕ່ວ່າເຮົາໄປຕື່ມແປ້ງນົວ ຕື່ມນ້ຳປາໃສ່ແທງຕົວເອງ ຄ້າຍໆເອົາມີດມາແທງຕົວເອງເນາະ ເພາະວ່າຄວາມຄິດຂອງເຮົາມື້ໜຶ່ງນີ້ຊິຄິດປະມານ 6000 ຫາ 60000 ຄວາມຄິດ. ເພາະສະນັ້ນເວລາໃດທີ່ຄົນມາໂກງເຮົາ ມາເຮັດໃຫ້ເຮົາເສຍໃຈ ເຮົາຈະຮູ້ສຶກວ່າບໍ່ສະບາຍໃຈ ແລະເອົາຄວາມຄິດໄປແທງຕົວເອງ. ແຕ່ວ່າການແຊ່ອົງເຊັນກໍດີເນາະ ໂດຍ ການຫຼິ້ນພິລາທິສກໍດີ ການນັ່ງ ໂດຍ ສະມາທິຫຍັງຕ່າງໆກໍດີ ເຊິ່ງເປັນການຮັກສາສຸຂະພາບນະ ມັນເຮັດໃຫ້ສາມາດຮັກສາຢຽວຢາຈິດໃຈຂອງເຮົາໄດ້ນຳໄດ໋ ຜ່ານການສົນທະນາເນາະ ໂດຍ ຈາກນ້ອງດາ ແມ່ນ ເພາະວ່າຄູເຊັງເອງນີ້ກໍແຊ່ອົງເຊັນ ປະສົບການທຳອິດແຕ່ການແຊ່ອົງເຊັນປີ 1991. ປີ 1991 ບາງທ່ານກໍອາດຈະບໍ່ທັນເກີດເນາະ ໂດຍ ຂ້າພະເຈົ້າໄປຍີ່ປຸ່ນ 2 ອາທິດເນາະ ແລ້ວໄປແຊ່ອົງເຊັນຫັ້ນ ແລະ ຫຼັງຈາກນັ້ນຂ້າພະເຈົ້າກໍໄດ້ແຊ່ອົງເຊັນອີກຄັ້ງໜຶ່ງປີ 1999 ພຸ້ນນະ ຫ່າງກັນຫຼາຍ ເພາະວ່າຕອນ 1991 ຫັ້ນໄດ້ໄປຍີ່ປຸ່ນຕອນອາຍຸ 11 ປີ ມາແຊ່ທຳອິດໄດ້ໄປຮຽນຕໍ່ຍີ່ປຸ່ນ 1999 1999 ຫັ້ນ ຄູເຊັງກະໄປແຊ່ອົງເຊັນຕະຫຼອດເລີຍ ເຊິ່ງວ່າຢູ່ຍີ່ປຸ່ນມັນຊິມີຢູ່ສອງປະເພດເນາະ ຄັນເຂົາເຈົ້າຂຽນຄຳວ່າອົງເຊັນ ອົງເຊັນນີ້ຕ້ອງເປັນນ້ຳທຳມະຊາດທີ່ອອກມາຈາກໃຕ້ດິນ ໂດຍ ອັນທີໜຶ່ງເນາະ ອັນທີສອງເຂົາເຈົ້າເວົ້າວ່າເຊັນໂຕ ເຊັນໂຕ ເຊັນໂຕກໍຄືຈະເປັນນ້ຳບຳບັດ ໝາຍຄວາມວ່າບໍ່ເອົານ້ຳມາຈາກໃຕ້ດິນທີ່ເປັນທຳມະຊາດຫັ້ນ ແຕ່ວ່າເອົານ້ຳມະນຸດເຮົາມາພັດທະນາ ແຕ່ແຮ່ງໄດ້ສຸຂະພາບຄືກັນ ມັນຊິມີສານຫຍັງຕ່າງໆໃສ່ໄປຫັ້ນ ເຊິ່ງວ່າໂດຍສະເພາະແມ່ນຟິດເນັດຢູ່ຍີ່ປຸ່ນຫັ້ນ ເຂົາເຈົ້າຈະມີເຊັນໂຕ ໂດຍ ຄູເຊັງໄປຟິດເນັດ 24 ຊົ່ວໂມງປັບ ແລ້ວກະລົງເຊັນໂຕເລີຍ ແຊ່ນ້ຳອຸ່ນ ຖືວ່າອາທິດໜຶ່ງສາມຫາສີ່ຄັ້ງ ຢູ່ຍີ່ປຸ່ນ 12 ປີເນາະ ກະແຊ່ອາທິດໜຶ່ງສາມຫາສີ່ຄັ້ງ ແລະ ບັດນີ້ເວລາວ່າງເນາະ ຮຽນ ເວລາຮຽນ ເວລາເຮັດວຽກ ເວລາວ່າງຫັ້ນ ກະຫາໂອກາດໄປທ່ອງທ່ຽວພາຍໃນຍີ່ປຸ່ນຫັ້ນ ກະແຊ່ອົງເຊັນ ເພາະວ່າຍີ່ປຸ່ນໄປແຂວງໃດຫັ້ນກະມີອົງເຊັນ ເພາະສະນັ້ນຢາກຈະບອກພວກທ່ານວ່າເນາະ ຄວາມເຈັບປວດຫັ້ນນະ ຄົນອື່ນສາມາດແທງເຮົາໄດ້ເທື່ອດຽວເນາະ ນ້ອງດາເນາະ ແຕ່ວ່າເຮົາຕ້ອງຄວບຄຸມຕົວເອງໃຫ້ໄດ້ ຄວບຄຸມສະຕິ ຄວບຄຸມອາລົມຫຍັງຕ່າງໆ ເປັນສິ່ງທີ່ສຳຄັນ ບໍ່ວ່າຈະເປັນການຫຼິ້ນພິລາທິສ ການຢູ່ກັບປັດຈຸບັນ ການແຊ່ອົງເຊັນກໍດີ ທີ່ວ່າເຮັດທຸລະກິດທີ່ນ້ອງດາເຮັດຢູ່ມັນດີນະ ພວກທ່ານຈະຕ້ອງໄດ້ພັດທະນາທຸກໆມື້ ເຮັດໃຫ້ຮ່າງກາຍແຂງແຮງ ແລະກະຈິດໃຈສະຫງົບສຸກນຳ. ໂດຍ ແມ່ນເລີຍຄູເຊັງ ຄັນເວົ້າມາຮອດຕອນນີ້ນະ ດາເອງນະ ເຄີຍມີຄວາມຄິດໄດ໋ວ່າ ເອ ໃນຖານະທີ່ຄູເຊັງເປັນຜູ້ພັດທະນາການສຶກສາໄວເດັກເນາະ ດາກໍເຄີຍຄິດວ່າ ເອ ເປັນຫຍັງການສຶກສາລາວເຮົານະ ຄືບໍ່ເພີ່ມອີກວິຊາໜຶ່ງເຂົ້າໄປ. ເອົາ ວິຊາຫຍັງນາງດາ ແບ່ງປັນອ້າຍເຊັງຟັງແດ່. ວິຊາຮັກຕົວເອງ. ໂອ້ ສຳຄັນເດ້ເນາະ. ໂດຍ ວິຊາຮັກຕົວເອງເປັນ ຄູເຊັງ ເພາະວ່າຫຍັງ ດາຄິດວ່າການສຶກສາເຮົາສ່ວນຫຼາຍເນາະ ຈະສອນໃຫ້ເດັກນ້ອຍສະຫຼາດ ພັດທະນາ IQ ແຕ່ວ່າທາງດ້ານ EQ ດາຄິດວ່າຍັງບໍ່ຄ່ອຍຫຼາຍ ໂດຍ ເພາະວ່າຄືຄູເຊັງຮູ້ແຫຼະເນາະ ຄົນເຮົາປະກອບສອງສິ່ງ ກໍຄືວ່າຮູບກັບນາມ ຮູບກໍຄືວ່າຮ່າງກາຍຂອງເຮົາເນາະ ນາມກໍແມ່ນຈິດວິນຍານຂອງເຮົາ ພະລັງງານທີ່ຢູ່ທາງໃນຂອງເຮົາ ດາກໍເລີຍວ່າຄັນເປັນໄປໄດ້ນະ ດາກໍຢາກໃຫ້ມັນມີທີ່ວ່າວິຊາຮັກຕົວເອງ ນັ້ນຄືການສອນໃຫ້ເດັກນ້ອຍຮູ້ຈັກນັ່ງສະມາທິແຕ່ນ້ອຍ. ສຳຄັນຫຼາຍເນາະ. ແມ່ນ ສອນໃຫ້ເດັກນ້ອຍໄດ້ຢູ່ກັບຕົວເອງ ສອນໃຫ້ເດັກນ້ອຍໄດ້ຮູ້ຈັກຮັບໄດ້ໃນພາວະທີ່ເວລາເຂົາເຈົ້າບໍ່ໄດ້ຮັບໃນສິ່ງທີ່ເຂົາເຈົ້າຫວັງໄວ້ ຫຼືວ່ານັ້ນກໍຄືການສູນເສຍ ຫຼືສິ່ງໃດກໍຕາມທີ່ເຮັດໃຫ້ເຂົາເຈົ້າບໍ່ໄດ້ດັ່ງໃຈ ແລ້ວເຮັດໃຫ້ຜິດຫວັງ ເພາະວ່າດາຢາກໃຫ້ເດັກນ້ອຍທຸກຄົນມີຄວາມສຸກ ໂດຍ ເພາະບາງຄົນເຂົາເຈົ້າກໍຈະເກັບຊ້ອນໄວ້ເນາະ ບາງທີສິ່ງທີ່ເຮັດໃຫ້ເສຍໃຈ ແຕ່ບໍ່ກ້າສະແດງອອກ ບໍ່ກ້າເວົ້າ ບໍ່ກ້າສື່ສານ ດາຄິດວ່າຄັນເພີ່ມໂຕ EQ ໂຕນີ້ ວິຊາຮັກຕົວເອງເຂົ້າໄປ ຮັກຕົວເອງໄດ້ ບໍ່ແມ່ນເຫັນແກ່ໂຕເນາະ ໂດຍ ນັ້ນແຫຼະ ດາກໍເລີຍວ່າຄັນດີແທ້ນະ ເພີ່ມໂຕນີ້ເຂົ້າໄປໃຫ້ເດັກນ້ອຍມີສະຕິ ມີສະມາທິ ບໍ່ແມ່ນເພື່ອໃຫ້ເຂົາເຈົ້າສະຫງົບ ແຕ່ເພື່ອໃຫ້ເຂົາເຈົ້າໄດ້ເກີດສະຕິປັນຍາ ທີ່ຈະເປັນຜູ້ນຳ ເປັນຜູ້ທີ່ຈະມາພັດທະນາປະເທດໃນອະນາຄົດ. ຊົມເຊີຍນ້ອງ ດຽວຂໍເສີມນ້ອງດາເນາະ ເພາະວ່າວິຊາຮັກຕົນເອງ ຫຼືວ່າການພັດທະນາເນາະ ຄວາມສະຫຼາດທາງອາລົມ EQ ຫຼືວ່າເວົ້າອີກຢ່າງໜຶ່ງວ່າ self awareness ເນາະ self management ການຄວບຄຸມຕົນເອງ ການຄວບຄຸມຈິດໃຈຕົວເອງ ການຄວບຄຸມຄວາມຮູ້ສຶກ ການຄວບຄຸມອາລົມ ການຄວບຄຸມພະລັງງານຕົວເອງ ແມ່ນສຳຄັນຫຼາຍ. ສຳຄັນແນວໃດ? ຄູເຊັງຂໍເສີມເນາະ ກ່ຽວກັບນ້ອງດາ ກ່ຽວກັບເວົ້າ ເພາະວ່າທີ່ຜ່ານມາຕັ້ງແຕ່ນ້ອຍມາຮອດໃຫຍ່ເນາະ ເຮົາຖືກປູກຝັງມາໃຫ້ສ້າງສະພາບແວດລ້ອມວ່າໂດຍ ຕ້ອງສ້າງຄວາມຮູ້ສຶກໃຫ້ເປັນຄົນສຳຄັນ ໂດຍ ຢາກເປັນທີ່ຍອມຮັບທາງສັງຄົມ ໂດຍ ຫຼາຍໆຄົນແລ່ນຫາຄວາມສຳເລັດພາຍນອກ ບໍ່ສົນໃຈພາຍໃນ ແລ່ນຫາຄວາມສຳເລັດພາຍນອກແນວໃດ? ແລ່ນຫາເງິນຄຳກຳແກ້ວກ່ອນ ຂ້ອຍຕ້ອງລວຍ ຂ້ອຍປຽບທຽບ ຂ້ອຍເຫັນຄົນອື່ນລວຍ ຂີ່ລົດແລ້ວ ຂ້ອຍຢາກມີຄືກັບຄົນອື່ນ ໂດຍ ແລ່ນຫາອຳນາດບາລະມີ ໂດຍ ຕຳແໜ່ງ ຢາກເປັນທີ່ຍອມຮັບທາງສັງຄົມເນາະ ຈົນເຮັດໃຫ້ເຮົາລືມການຮັກສາສຸຂະພາບ ຈົນເຮັດໃຫ້ເຮົາລືມການຮັກສາການພັດທະນາຈິດໃຈ ໂດຍ ຈົນເຮັດໃຫ້ເຮົາລືມການຮັກສາພັດທະນາຈິດວິນຍານ ທັງໆທີ່ເວລາໃດທີ່ເຮົາມີຮ່າງກາຍແຂງແຮງ ຈິດໃຈແຈ່ມໃສ ແລະ ຈິດວິນຍານແຂງແກ່ນ ເຮົາແຮ່ງຈະໄປສ້າງຄວາມສຳເລັດໄດ້ ໂດຍ ແຕ່ວ່າຄົນສ່ວນໃຫຍ່ນັ້ນບໍ່ເຂົ້າໃຈຈຸດນີ້ ໂດຍ ແລ່ນຕາມຫາຄົນອື່ນທາງນອກ ແລ່ນຕາມໃຈຄົນອື່ນ ບໍ່ສົນໃຈຮັກຕົວເອງເລີຍ. ຢາກເສີມຕົວນີ້ ມັນສຳຄັນທີ່ສຸດເລີຍ ເພາະວ່າການຮັກຕົນເອງນີ້ນະ ເປັນການເຮັດ ຮັດໃຫ້ຕົນເອງເນາະ ກ້າວໜ້າ ເປັນການພັດທະນາຕົນເອງ. ຖ້າຮັກຕົນເອງແລ້ວ ມັນບໍ່ແມ່ນການເຫັນແກ່ຕົວ. ໂດຍ ເຮົາຈະຊິມີພະລັງງານດີໆ ໄປສ້າງຄຸນຄ່າໃຫ້ແກ່ຄົນທີ່ຢູ່ອ້ອມຂ້າງເຮົາ ແມ່ນບໍ່ນ້ອງດາ? ແມ່ນ. ກໍເປັນສິ່ງທີ່ອ້າຍເສັງຢາກຈະເສີມ. ຄູເສັງເວົ້າອອກມາໄດ້ຖືກຕ້ອງທີ່ສຸດ ໃນສິ່ງທີ່ດາຢາກສື່ສານໄປ ແຕ່ດາບໍ່ສາມາດສື່ສານອອກມາໄດ້. ໂດຍ ຂອບໃຈຄູເສັງທີ່ດຶງໃນສ່ວນທີ່ດາຍັງເວົ້າບໍ່ເບິດອອກມາໃຫ້ດາ.